ນີ້ ຂ້າງນີ້ລະເຮັດຫຍັງຢູ່ຂ້າງນີ້? ເຮັດຫຍັງ? ເອົາມາຕາ ເອົາມາຕາ ຕາໄວ ຕາໄວ. ໂອ້ ເຂົາຖາມວ່າ ເຮັດຫຍັງແມ່ ເຮັດຫຍັງແມ່? ຕາໄວ ແປວ່າເຮັດອາຫານຢູ່ຄົວກິນນີ້ແຫຼະ. ເອົາ ເອົາ ນີ້ ອຶບ ໂອ້ ຕົ້ມໝາກສາລີ. ສະບາຍດີພໍ່ ສະບາຍດີ ເຈົ້າ ສະບາຍດີ. ໄດ້ອາຫານແນວແຊບເລີຍເນາະ ບັດນີ້ເນາະ. ໂອ້ຍ ນີ້ ເພິ່ນກໍຊິເກັບກູ້ໄປກ່ອນ ເພິ່ນໃຫ້ຝົນຕົກເດ້. ໂອ້ຍ ຊ່ວຍເພິ່ນກ່ອນ. ເອີຍ ເພິ່ນເກັບເພິ່ນໄວ້ທຸກຄົນເອີຍ. ອັນນີ້ຄືກອງ ເວລາເຂົາເຈົ້າເຮັດບຸນໃດ ຫຼືວ່າມີຄົນເສຍຊີວິດ ເຂົາເຈົ້າຈະເອົາກອງໂຕນີ້ ຖ້າຈະເປັນຄົນເສຍຊີວິດໃດເນາະ. ໂອ້ຍ ເດີ່ນບ້ານເພິ່ນນີ້ກ້ຽງເລີຍ ເພິ່ນເຮັດນີ້. ນີ້ ໃຊ່ ມີແຕ່ ຈ້າ ເອົາ ຈ້າເລິງ ຈ້າເລິງ ຈ້າ. ເອົາ ຂອບອົກຂອບໃຈ. ນີ້ແຫຼະຄວາມນ້ຳໃຈເຂດຊົນນະບົດລາວເຮົາທຸກຄົນ. ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC. ເອົາ ຍິນດີຕ້ອນຮັບພໍ່ແມ່ພີ່ນ້ອງທຸກຄົນເຂົ້າສູ່ຊ່ອງຄົມຊົນເຜົ່າກະໂດ. ຕອນນີ້ຄົມຢູ່ທີ່ຊົນນະບົດເມືອງຕະໂອ້ຍ ແຂວງສາລະວັນ. ຄົມ ແລະ ທີມງານມາຖ່າຍທອດວິຖີຊີວິດໝູ່ບ້ານເຂດຊົນນະບົດເມືອງຕະໂອ້ຍທຸກຄົນ ຈະເປັນຊົນເຜົ່າຕະໂອ້ຍໄດ໋. ພໍດີຕອນນີ້ເຮົາມາກັນສອງຄົນໄດ໋. ພໍດີໄປກັບຊ່ອງບ່າວໂມຍນີ້ ຝາກຕິດຕາມທຸກຄົນ. ເອົາ ທຸກຄົນໃຫ້ກຳລັງໃຈທາງທີມງານຊົນນະບົດເຮົາ. ໃນມື້ນີ້ເຮົາໄດ້ມາເລາະມາຫຼິ້ນ ມາຖ່າຍທອດຖ່າຍທຳ ເກັບພາບບັນທຶກໄວ້ເປັນທີ່ລະນຶກ ໃນອະນາຄົດລູກຫຼານເຮົາຈະໄດ້ກັບມາຫວນຄືນເບິ່ງຄືນວິຖີຊີວິດໝູ່ບ້ານ ຍະຍໍພໍ່ແມ່ນະ. ໂອ້ ເຂົ້າມາແລກໆ ເຮົາກໍຈະໄດ້ເຫັນໃນໝູ່ບ້ານເພິ່ນ. ໂອ້ຍ ນີ້ ວິຖີຊີວິດບ້ານເພິ່ນ ລ້ຽງສັດກໍປະມານນີ້ໄດ໋ ປ່ອຍແບບທຳມະຊາດເລີຍເນາະ. ໂອ້ຍ ໝູລາດບັກໃຫຍ່ເລີຍທຸກຄົນ ສຸດຍອດ ໝູລາດເພິ່ນ ລ້ຽງແບບທຳມະຊາດ ຕຸ້ຍຜີດີງາມໄດ໋. ໂອ້ ແລ້ວກໍຊິມີລົດໄຖເນາະ ແລ້ວອີ່ຫຍັງອັນນີ້ ນີ້ ໝູ່ບ້ານເພິ່ນກໍມີລົດໄຖແລ້ວ ໄຖນານະ. ໂອ້ ສອງສາມຄັນພຸ້ນເລີຍ ຄືວ່າຫຼາຍແທ້ລົດໄຖເພິ່ນ. ໂອ້ ນີ້ຄືວິຖີຊີວິດໃນໝູ່ບ້ານ ໜ້າຈະເປັນບ້ານຫຍັງບໍ່ເດ ລືມແລ້ວ. ເຮົາກໍບໍ່ຮູ້ ບາງບ້ານເຮົາກໍຮູ້ ບາງບ້ານເຮົາກໍບໍ່ຮູ້ຄືກັນໄດ໋. ສະບາຍດີເຈົ້າ ສະບາຍດີ. ໝູ່ບ້ານເຮົາເປັນໝູ່ບ້ານຫຍັງເດ? ໂອ້ ບ້ານຕາຮວກເນາະ. ໂອ້ ໝູ່ບ້ານຕາຮວກ ບ້ານຕາຮວກນີ້ປະມານຈັກຄອບຄົວລວມທັງໝົດບໍ່ເດ? ບ້ານຕາຮວກນີ້ລວມໝົດເລີຍປະມານຈັກຄອບຄົວ? ປະມານ 100 ປາຍ. ໂອ້ 100 ປາຍ ໃຫຍ່ເນາະບ້ານເຮົາເນາະ. ບ້ານເຮົານີ້ອາຊີບເຮັດນາ ຫຼືວ່າເຮັດໄຮ່ບໍ່? ເຮັດນາ. ເຮັດນາ. ໂອ້ ແລະເຮັດສວນມັນຕົ້ນເນາະ. ສວນມັນຕົ້ນ. ໂອ້ ໂດຍ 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 ໂດຍ. ໂອ້ ຄືວ່າງຽບເນາະມື້ນີ້ ຊາວບ້ານເຂົາເຈົ້າໄປສວນບໍ່ ໄປນາບໍ່? ໄປສວນ ໄປນາ. ໄປນາເນາະ ງຽບໄປແລ້ວເດ້ທຸກຄົນ. ດຳນາ. ໂອ້ ກຳລັງດຳນາບໍ່ຊ່ວງນີ້? ຊ່ວງນີ້ເພິ່ນກຳລັງດຳນາ. ເພາະວ່າຝົນຕົກຢູ່ນີ້ ຫາກໍມາໃໝ່ໆນີ້ເນາະ ຝົນຕົກ. ໂດຍ ເຮົາຊິເລາະຫຼິ້ນບ້ານກ່ອນເດີ ເຈົ້າ. ນີ້ ບ້ານເພິ່ນກະຕາມເບິ່ງກະມີນ້ຳເປັນທີ່ລຽບຮ້ອຍໄດ໋ເນາະ. ນີ້ ນ້ຳຈະເປັນນ້ຳກອກໄດ໋ທຸກຄົນເອີຍ. ນີ້ ໂອ້ ມີສວນມີມ່ອນ ທາງນີ້ກະ ໂອ້ຍ ໝູລາດ ໝູດຳນີ້ຄັກ ມີໄຟຟ້າໃຊ້ ຄືເພິ່ນວ່າແຫຼະ ມີນ້ຳໄຫຼໄຟສະຫວ່າງ ໝູ່ບ້ານເພິ່ນ. ໂອ້ ເພິ່ນມາແຕ່ໃສບໍ່ເດ ນີ້. ໂອ້ ຫາກະມາ ໜ້າຈະມາແຕ່ຊື້ໂຮງອາຫານພຸ້ນແຫຼະ. ເສັ້ນທາງຕົວນີ້ເຮົາຈະເດີນໄປເລື້ອຍໆ ເລາະໄປທາງພຸ້ນສຸດ ໄປທາງພຸ້ນ ຂຶ້ນຮອດພູຮອດຜາພຸ້ນເລີຍ ຂຶ້ນຮອດໄຮ່ຮອດສວນຊາວບ້ານ ຮອດນາຊາວບ້ານໄດ໋. ໂອ້ຍ ງົວ ໂບ ງົວເປັນຕາງາມ ຕຸ້ຍຜີດີງາມ. ນີ້ ມີໝູລາດ ກອງຕາລາງເຮືອນ. ໄດ້ຫຍັງແລະຈາໂດຍ? ເອົາມາບົນຈິຈາ. ເຊີນແຊບ ລາວຕົງລະເຊີນແຊບ ໃຫ້ຕົງລະອຽມ. ເອົາມາບົນຈິຈາ. ແວະບັງ ແວະບັງ. ໂອ້ ເພິ່ນໄດ້ອາຫານໜໍ່ໄມ້ ເພິ່ນຄົວໜໍ່ໄມ້ ຫຼືວ່າເພິ່ນສຸບໜໍ່ໄມ້ກິນນີ້. ເອົາ ໃຊ່ ມີແຕ່ ຈ້າ ເອົາ ຈ້າເລິງ ຈ້າເລິງ ຈ້າ. ເອົາ ຂອບອົກຂອບໃຈ ນີ້ແຫຼະຄວາມນ້ຳໃຈເຂດຊົນນະບົດລາວເຮົາທຸກຄົນ. ເວລາເຫັນແຂກຄົນມາ ບໍ່ວ່າແຕ່ໃກ້ຫຼືແຕ່ໄກ ເພິ່ນກໍຊິຊວນກິນເຂົ້າກິນນ້ຳນຳກັນໄດ໋. ໂອ້ ຜູ້ໃດລະນີ້ ພີ່ນ້ອງບໍ່? ກະມັນ ກະມັນ. ໂອ້ ຊິເປັນນ້ອງ ນ້ອງໃຜ? ກະມັນ ໄດ້ບໍ່? ກະມັນ ກະມັນ ບັກກະດາກະ ກຳໄປອາໄກ່. ໂອ້ ກະມັນ. ໂອ້ ລູກໃຜ? ຄົນລະພາສາເດ້ ພາສາຕາໂອ້ຍກັບພາສາປາໂກະ ພາສາກະໂດ ມັນກະຢາກຕ່າງໜ້ອຍໜຶ່ງນະ ຈາກຕາໂອ້ຍ. ກະມັນກະແປວ່າລູກໃພ້ເນາະ. ອ້າວ ເພິ່ນກຳລັງກິນແຊບໆເນາະ ໄດ້ອາຫານຈາກທຳມະຊາດແຊບໆ ທຸກຄົນເອີຍ. ຈະເປັນໜໍ່ໄມ້ເພິ່ນກຳລັງສຸບໄດ໋. ໂອ້ ລູກສາວເດ້ ໄປໃສລູກສາວ? ບໍ່ມີ. ລູກສາວໄປຫາໜໍ່ໄມ້ ໄປຫາໜໍ່ໄມ້. ທາງໃດລະລູກສາວໄປຫາໜໍ່ໄມ້? ຂຶ້ນປ່າ ຢູ່ປ່າພຸ້ນແຫຼະ ຂຶ້ນພູເນາະ. ໂອ້ ຍັງບໍ່ທັນແຕ່ງງານບໍ່? ຍັງອີກ. ໂອ້ ເພິ່ນມີລູກສາວໄດ໋. ເອົາ ຂອບອົກຂອບໃຈຫຼາຍໆເດີເຈົ້າ. ໂອ້ ເອົາ ເຊີນແຊບ ເຊີນແຊບ. ນີ້ ສະບາຍດີແມ່ ມາແຕ່ໃສ? ມາແຕ່ເຮືອນ ມາແຕ່ຫຼິ້ນເຮືອນໝູ່. ໂອ້ ໂດຍ ໂດຍ ເອົາ ຕາມສະບາຍເຈົ້າ ຕາມສະບາຍເລີຍ. ພໍດີມື້ນີ້ກະມາແບບບັນຍາກາດກະຢາກມືດໆໄດ໋ເນາະ ມືດໆແດ່ ກະຄືວ່າຝົນກຳລັງຊິຕົກໄດ໋ເນາະ. ແລ້ວກະໝູ່ບ້ານເພິ່ນນີ້ ທາງນີ້ຈະເປັນສາງເກັບເຂົ້າທຸກຄົນ ຫຼືວ່າເລົ້າເຂົ້ານັ້ນເອງ. ນີ້ທາງນີ້ເພິ່ນເກັບ ພຸ້ນ ລຽບໄປທາງເທິງ. ອັນນີ້ກໍຈະເປັນຮີດຂອງພີ່ນ້ອງຊົນເຜົ່າຕາໂອ້ຍເຮົາ. ເປັນຫຍັງຈຶ່ງວ່າເຮັດສາງເກັບເຂົ້າ ມັນໄກຈາກບ້ານ ໄກຈາກເຮືອນເພິ່ນ ເຮືອນເພິ່ນເຂົ້າໄປໃນພຸ້ນ ແຕ່ວ່າເພິ່ນຈະເກັບສາງເກັບເຂົ້ານີ້ຢູ່ນອກໄດ໋ ບໍ່ສາມາດຈະເກັບໃກ້ໆເຮືອນ. ໜຶ່ງມາກໍຜິດແບບຮີດຄອງປະເພນີຕາມບ້ານເພິ່ນໄດ໋. ສອງມາກໍເວລາ ຖ້າມັນເກີດອີ່ຫຍັງມາ ຈະເປັນອັກຄີໄພເນາະ ເກີດແນວນີ້ແນວນັ້ນຈາກເຮືອນຄົວ ກໍຊິປອດໄພນະ ຖ້າເຮົາໄວ້ຢູ່ນອກແບບນີ້ທຸກຄົນ. ໂອ້ຍ ຈັ່ງແມ່ນຄັກແທ້ບັນຍາກາດນີ້ ຟ້າຫຼັງຝົນໄດ໋ເນາະ. ໂອ້ ເດັກນ້ອຍນີ້ພາກັນເຮັດຫຍັງ? ພາກັນຫຼິ້ນຫຍັງນີ້ຫະ? ຫຼິ້ນໄພ້. ໂອ້ຍ ຫຼິ້ນໄພ້ແຕ່ນ້ອຍ. ເດັກນ້ອຍນີ້ແຫຼະຢູ່ເຂດຊົນນະບົດ ບໍ່ໄດ້ວົນກັບອິນເຕີເນັດ ບໍ່ໄດ້ວົນກັບໂທລະສັບໄດ໋ບາງຄົນ. ຫາຄວາມສຸກເພິ່ນແນວນັ້ນແຫຼະ. ທາງບ້ານເພິ່ນນີ້ພູຜາປ່າໄມ້ທາງພຸ້ນ ທຳມະຊາດອຸດົມສົມບູນເລີຍເດ້ເນາະ. ຄວາມມັກນີ້ແຫຼະ ຖ້າເປັນຄົນນີ້ບໍ່ຢາກຢູ່ໄກທາງດຳ ຢູ່ເຂດນີ້ແຫຼະເນາະ. ພໍໄດ້ແນມໄດ້ຊົມວິວທາງໜ້າພຸ້ນແຫຼະ ໄດ້ຊົມທຳມະຊາດ ຊົມພຸ້ນແຫຼະ ສິ່ງທີ່ສວຍງາມທຸກຄົນ. ອັນນີ້ຄືຖ້າເປັນຄົມ ໝົດແລ້ວເດ້ ໝູ່ບ້ານເພິ່ນເດ້ ເຮືອນຊານບ້ານແປນເຂົາເຈົ້າກໍໝົດ. ໄປທາງພຸ້ນກໍຈະເປັນເລົ້າເຂົ້າເນາະ. ເອົາ ສະບາຍດີ. ໂອ້ ຊາວບ້ານເພິ່ນກຳລັງກໍ່ເຮືອນໃໝ່ໆ ກຳລັງເຮັດເຮືອນທາງນັ້ນ. ນີ້ ຊົມເຊີຍ ຊົມເຊີຍທຸກຄົນເລີຍ. ນີ້ເພິ່ນໄດ້ມີເຮືອນງາມເດ້ ເພິ່ນໄດ້ມີເຮືອນກໍ່ ເພິ່ນໄດ້ມີເຮືອນແບບໃສ່ປູນ ແລ້ວກະຄືຄົມເວົ້າແຫຼະ ເຮືອນສະໄໝໃໝ່ກະຊິມີຫຼາຍຫຼັງ ແຕ່ວ່າເຮືອນແບບສະໄໝລຸ້ນປູ່ລຸ້ນຍ່າ ສະໄໝແຕ່ກີ້ດັ້ງເດີມ ກະເລີ່ມບໍ່ຢາກມີໃຫ້ເຫັນແລ້ວນະ. ປ່ຽນຕາມຍຸກຕາມສະໄໝ ເຫັນບໍ່? ຄືສະໄໝລຸ້ນປູ່ຍ່າຕາຍາຍກະຊິບໍ່ມີລົດໄຖແບບນີ້ ແຕ່ວ່າມາຕົກຮອດປັດຈຸບັນ ໃນສະໄໝເຮົານີ້ກໍມີແຫຼະ ອັນນີ້ແຫຼະ ໄປຕາມຍຸກຕາມສະໄໝ. ເອົາ ພັດທະນາໄປເລື້ອຍໆ. ໂອ້ ນ້ຳນີ້ໄຫຼເລີຍ ນ້ຳນີ້ດຶງມາແຕ່ພູພຸ້ນແຫຼະເນາະ. ໂອ້ຍ ນ້ຳເຂດຊົນນະບົດບ້ານເຮົາປະມານນີ້ແຫຼະ ຈະເປັນນ້ຳກອກ. ໂອ້ ເພິ່ນກຳລັງກໍ່ສ້າງເຮືອນນີ້ ຢູ່ໃນສ້າງເພິ່ນ. ເອົາ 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 ຊົມເຊີຍ ຊົມເຊີຍ. ໂອ້ ນີ້ເດັກໆເພິ່ນ ສຸດແລ້ວເນາະ ເຮືອນເພິ່ນສຸດແລ້ວເທົ່ານັ້ນ. ພູໜ່ວຍນີ້ກະປູ້ນ ມາແຕ່ບ້ານລະຫາບທົ່ງລະຫາບພູທຸກຄົນເນາະ ຍາວໄປເລີຍ ຂຶ້ນມາຈັ່ງຊີ້ກໍໄປຮອດພຸ້ນ ຮອດເມືອງສະໝວຍ ແຂວງສາລະວັນ. ແຕ່ວ່າຖ້າຖາມວ່າແຕ່ນີ້ໄປຫາເມືອງສະໝວຍໄກບໍ່? ປະມານ 40 ຫຼືປະມານນັ້ນແຫຼະ 40 ຫຼັກເນາະ. ແຕ່ນີ້ໄປຫາເມືອງສະໝວຍ ບ່ອນເມືອງທີ່ຂົມຢູ່ ປະມານ 40 ຫຼັກນະ. ແລະນີ້ພູໂຕນີ້ກໍຍາວໄປຮອດເມືອງສະໝວຍ ຮອດບ້ານຄົມພຸ້ນເລີຍ ແລ້ວກໍໄປທາງນີ້ກໍຮອດເມືອງນອງພຸ້ນເລີຍ. ພູໜ່ວຍນີ້ຈັກບໍ່ຮູ້ພູໜ່ວຍອີ່ຫຍັງເຂົາເຈົ້າເອີ້ນຢູ່ເຂດບ້ານເພິ່ນ. ມີໂຮງສີໃສ່ເດ້ນະ. ປັດຈຸບັນນີ້ບໍ່ໄດ້ເຫັນຄຳວ່າຕຳເຂົ້າແບບສະໄໝດັ້ງເດີມ ສະໄໝແຕ່ກີ້ໃດ໋. ເພິ່ນກໍມີໂຮງສີແລ້ວ. ນີ້ ໄປໃສລະ? ໂອ້ ນີ້ສາຍໄຟ ສາຍໄຟຂອງເຮືອນເຂົາເຈົ້າດຶງມາແຕ່ເສົານັ້ນເນາະ. ນີ້ມາຮອດເຮືອນຫຼັງນີ້ລະ ເຮືອນນີ້. ໂອ້ຍ ເດີ່ນບ້ານເພິ່ນນີ້ກ້ຽງເລີຍ ເພິ່ນເຮັດນີ້ ນີ້ກ້ຽງສຸດຍອດເນາະ. ເພິ່ນອະນາໄມທຸກຄົນ. ໂອ້ຍ ສຸດຍອດນີ້. ເອົາ ເບິ່ງອ້ອມຮອບເຮືອນເພິ່ນກ່ອນ ເປັນຫຍັງເພິ່ນຄືອະນາໄມຄັກແທ້ຄັກວ່າ ດຸແທ້ເນາະ ຈົນແທບຈະບໍ່ເຫັນໃບໄມ້ ບໍ່ເຫັນຢາງພລາສຕິກ. ແຕ່ວ່າອັນນີ້ຄືເຮືອນເພິ່ນໄດ໋ເນາະ. ເອົາ ເບິ່ງອ້ອມຮອບເຮືອນເພິ່ນກ່ອນ. ນີ້ ວິວສວຍໆງາມໆ. ໂອ້ຍ ມາປູກສ້າງເຮືອນບ່ອນນີ້ເນາະ ໄດ້ຊົມໄດ້ເຫັນຄືຜົມເວົ້າແຫຼະ ວິວທິວທັດນີ້ ພູຜາປ່າໄມ້ທຳມະຊາດນີ້ ເຮົາແນມເຮົາຊົມໄປທາງປູ້ນ ໄປໄກເລີຍ. ຄັກເອີຍ ເພິ່ນຕັ້ງຢູ່ເຮືອນບ່ອນນີ້. ນີ້ຈະເປັນຫ້ອງນ້ຳເພິ່ນໄດ໋ທຸກຄົນເອີຍ ໂຕນີ້ເນາະ ຫ້ອງນ້ຳເພິ່ນໄດ໋ນະ. ເດີ່ນໝູ່ບ້ານເພິ່ນນີ້ກະກວ້າງເຕີບ ແລ້ວກະທົ່ງພຽງໄປເລີຍ ກະຍັງມີບ່ອນວ່າງເພື່ອຈະປູກສ້າງເຮືອນຊານບ້ານແປ້ນເຂົາເຈົ້າ ກະຍັງມີຫຼາຍທີ່ຫຼາຍບ່ອນໄດ໋ນີ້ເນາະ. ຍ່າງໄປຮອດປູ້ນ ຮອດທາງດຳເລີຍ. ໂອ້ຍ 100 ປາຍຄອບຄົວບ້ານເພິ່ນເດ້. ນີ້ຈະເປັນຍາດຕິພີ່ນ້ອງຂອງເພິ່ນທາງນີ້. ໂອ້ຍ ເດັກນີ້ ຕະມຸຕະມິຕະແພງແທ້. ມື້ນີ້ອ້າຍມາບໍ່ໄດ້ມີເຂົ້າໜອກເຂົ້າໜົມ. ເອົ້າ ຈາໂດຍ. ໂອ້ ເຊີນແຊບ. ໄດ້ອີ່ຫຍັງແຫຼະຈາໂດຍ? ລະໄວຫາບັງ ລະໄວຫາບັງ. ໂອ້ ຕຣີ ແກງໜໍ່ໄມ້ ແລ້ວກໍຊິມີເຫັດນຳ. ໂອ້ ເຫັດເຜິ້ງບໍ່? ຕຣີບໍ່? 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 ຕຣີບໍ່ແກ? ຕຣີກຶກ ຕຣີກຶກ. ຈັກເດເຫັດອີ່ຫຍັງ. ໂອ້ ຢູ່ຈັກຄົນຢູ່ນີ້? ເຊນະອັດຕະໜ່ອຍ. ຮະ? ໜຶ່ມນະໄມ້ອັດ. ຕະມາກະເຢຍໄມ້. ໄກລະອະ ກະເຢຍລະອະ ໄກລະອະ. ໂອ້ ເພິ່ນຢູ່ຜູ້ດຽວ ແລ້ວບັດນີ້ລູກເພິ່ນກໍບໍ່ມີ ຄອບຄົວເພິ່ນ ຫຼືວ່າຜົວເພິ່ນກໍບໍ່ມີ. ອ້າວ ກະຕະມາກະເຢຍໄມ້. ຮະ? ກະເຢຍໄມ້ ກະຕະມາປະຕາເຢຍ. ກະເຢຍໄມ້ ແລະບ້ານ ເພິ່ນວ່າ ຜົວກໍເສຍໝົດແລ້ວ ບັດນີ້ຍາດຕິພີ່ນ້ອງເພິ່ນກໍເສຍ. ດຸງເນົາເນາະ ດຸງເນົາເນາະ ເນາະ ດຸງເນົາ. ບໍ່ດຸງ. ຮະ? ເຕ້ ເຕ້ແອມອາຈາຍໄມເຕ້. ມັນໄປຮັບຈ້າງຕົວລາວ. ແຮະ ຖາມຄົນລະເລື່ອງ. ພໍດີເຮົາຖາມວ່າ ໂຕນີ້ຈະເປັນເຮືອນໃຜ ຍາດຕິພີ່ນ້ອງເພິ່ນບໍ່? ເພິ່ນວ່າເຈົ້າຂອງເຂົາບໍ່ໄດ້ຢູ່ ເພິ່ນບໍ່ໄດ້ຍິນບໍ່ເດ້ເນາະ. ເບິ່ງຂ້າງໃນໄດ້ບໍ່? ນີ້ ກະແມ່ງອະຕຸກີ້. ເບິ່ງຂ້າງໃນ ອັນນີ້ຄືບ່ອນເພິ່ນເຮັດຢູ່ຄົວກິນ. ເພິ່ນວ່າເພິ່ນຢູ່ຜູ້ດຽວໄດ໋ນີ້. ໂອ້ ໝູ່ບ້ານຕາຮວກ ທຸກຄົນເດ້ ເມືອງຕາໂອ້ຍ ແຂວງສາລະວັນນີ້. ຫຼັງຄາກະມຸງດ້ວຍສັງກະສີນະ. ເອີຍ ຕົວມາກະເຢອັນ ກະເຈັດ ດຸງເນົາເນາະ ດຸເຕ້ດຸງແອມອາຍ. ເກັບມາແລ້ວ ເກັບມາ. ອຸ້ຍ ນ້ອງເງດຸງ ເງດົງ ເຕດຸງອັນ ມັນແຊະນະໄງ. ພໍດີເຮົາຖາມເດັກນ້ອຍເດ້ ເພາະວ່າຍ່າເພິ່ນກະອາຍຸສູງແດ່ ໄດ້ເວົ້າບາງຄຳເພິ່ນກະເຂົ້າໃຈ ບາງຄຳເພິ່ນບໍ່ເຂົ້າໃຈ. ພໍດີເຮົາຖາມເດັກນ້ອຍວ່າ ຜົວເພິ່ນເດ້ ຜົວເພິ່ນກະເສຍ ບັດນີ້ຍາດຕິພີ່ນ້ອງເພິ່ນກະເສຍໝົດແລ້ວ. ແລ້ວຖາມ ອ້າວ ຊັ້ນກະເຮືອນໃຜໂຕນີ້? ພໍດີເດັກນ້ອຍວ່າ ໂຕນີ້ຈະເປັນເຮືອນຜູ້ອື່ນ ແລະເພິ່ນຂໍໄຟດຶງເຂົ້າໃສ່ເຮືອນເພິ່ນເດ້. ແຕ່ວ່າສິ່ງທີ່ຄົມມັກນີ້ ຢູ່ເຮືອນເພິ່ນນີ້ ເບິ່ງເພິ່ນເຮັດນີ້ກ້ຽງເລີຍ. ນີ້ເພິ່ນອະນາໄມທຳຄວາມສະອາດເນາະ ໜ້າເດີ່ນເພິ່ນ ຢູ່ກອງຕະລ່າງເພິ່ນອີກນີ້. ໂອ້ຍ ເພິ່ນເຮັດທຸກຄົນນີ້ ຈົນ ໂອ້ ສຸດຍອດຄວາມດຸໝັ່ນ ຄວາມຂະຫຍັນເພິ່ນ. ແຕ່ວ່າເພິ່ນບໍ່ໄດ້ມີຄອບຄົວເນາະ. ນີ້ເຮືອນຊານບ້ານຊ່ອງເພິ່ນນີ້. ຖ້າຊ່ອງຢູທູບພວກ ຫຼືວ່າຈຸອ້າຍຕຽງທອງເພິ່ນສາຍບຸນກະມາແບບນີ້ກະໜ້າຈະໂອເຄ ຄົມວ່າ. ແຕ່ວ່າຄົມບໍ່ ຂອບອົກຂອບໃຈຫຼາຍໆເດີແມ່ເດີ ກຳເອີນເດີ. ໂດຍ ເອົາມາໂຍນ ກໍເອົາມາໂຍນ. ພໍດີເຮົາວ່າຂອບອົກຂອບໃຈຫຼາຍໆເດີແມ່ເດີ ເຮົາກໍຊິໄປແລ້ວ ລະວ່າເມືອບໍ່ໄດ້ມີຫຍັງຝາກຕ້ອນເຮົາກໍຄືກັນເດີບັດນີ້. ໂອ້ ບັດນີ້ເຮົາກໍຊິເຮັດເປັນສາຍບຸນ ກໍຄືວ່າແຫຼະ ເຮົາກໍບໍ່ໄດ້ມີຄືເຂົາເດ້ເນາະ. FC ຕົວຍົງ ຫຼືວ່າຜູ້ສະໜັບສະໜູນຫຼາຍຄືອ້າຍຕຽງທອງ ກໍເຮັດແບບນີ້ຄັກຢູ່ທຸກຄົນ. ນີ້ເຮືອນຊານບ້ານຊ່ອງເຂົາເຈົ້າ ເຫັນເຮືອນແບບທຸກໆຍາກໆແບບນີ້ ກໍຢູ່ຕໍ່ໜ້າເດີ່ນເຂົາເຈົ້າກໍກ້ຽງໄດ໋ເນາະ ກໍບົ່ງບອກໄດ້ວ່າເພິ່ນບໍ່ໄດ້ຂີ້ຄ້ານໄດ໋ທຸກຄົນ. ຖ້າວ່າຂີ້ຄ້ານນີ້ເພິ່ນບໍ່ມີຟືນ ບໍ່ມີຮົ້ວໂດນຟືນຢູ່ກອງຕາລ່າງ ແລ້ວກໍຢູ່ໜ້າບ້ານເພິ່ນກໍຊິແປ້ນ ເອີຍ ບໍ່ແປ້ນແບບນີ້ ກໍຊິມີຫຍ້າ ແຕ່ວ່າແປ້ນເລີຍໄດ໋. ແລ້ວກໍຊິມີຟືນໄຟເພິ່ນເກັບເພິ່ນກອງໄວ້ຢູ່ກອງຕາລ່າງເບິ່ງ ກໍຊິມີລົກເປັດລົກໄກ່ເພິ່ນທຸກຄົນນະ. ເຂົາເຈົ້າກໍເປັນຄົນດຸເດ້ວ່າ ເຫັນບໍ່? ເຂົາເຈົ້າບໍ່ໄດ້ຢູ່ເຮືອນໃດ ເຂົາເຈົ້າໄປສວນໄປໄຮ່ໄປນາພຸ້ນແຫຼະ. ກໍແລ້ວແຕ່ບຸນວາດສະໜາເຮົາເດ້. ບາງຄອບຄົວກໍຜູ້ຮັ່ງຜູ້ມີ ບາງຄອບຄົວກໍພໍຢູ່ພໍໃຊ້ ບາງຄອບຄົວກໍຢູ່ແບບພໍພຽງແນວນີ້. ເວລາຝົນຕົກຄືໃນນີ້ ຕອນນີ້ຝົນຈະຕົກເລີຍ ຝົນຄືຊິສາດໃສ່ໄປເລີຍໄດ໋ ສະໃສ່ໄປເລີຍນະ. ເວລາຝົນແຮງໆ ລົມແຮງໆ ກໍປຽກເບິດເຮືອນນີ້ໄດ໋ເນາະ ໂອກາດທີ່ຈະປຽກໄດ້ຂ້າງໃນນີ້ ເພາະວ່າຈະມີຫຍັງ ຫາອ້ອມແອ້ມໄມ້ກະແຕະນີ້ເບິ່ງ ບາງທີກໍໜ້າຈະຊອກຍາກ ເພາະວ່າປັດຈຸບັນນີ້ ຜ້າອ້ອມແອ້ມ ຫຼືວ່າໄມ້ໄຜ່ໄມ້ພຸງນີ້ມັນຊອກຍາກແລ້ວ ເລີ່ມບໍ່ມີແລ້ວ. ເຫັນບໍ່ ເພິ່ນກໍເອົາກະສອບ ເອົາຫຍັງມາອັດ ເອົາຫຍັງມາເຮັດແບບນີ້ທຸກຄົນ ເພື່ອຈະຢູ່ລອດວ່າຊັ້ນຊະເນາະ ເພື່ອບໍ່ໃຫ້ຝົນຕົກເຂົ້າໄປເຖິງເຮືອນເພິ່ນ. ນີ້ຄັນໄດເພິ່ນເຮັດ ອໍ ບໍ່ຮູ້ຄືກັນວ່າເພິ່ນຢູ່ຂ້າງໃນນີ້ປະມານຈັກຄົນນະ ຢູ່ໃນຄອບຄົວເພິ່ນນີ້. ໂອ້ ຖ້າວ່າຈະເປັນຈຸອ້າຍຕຽງທອງເພິ່ນມາ ເພິ່ນກໍຊິໄດ້ເຫັນແບບນີ້ ເພິ່ນກໍຄັກຢູ່. ສ່ວນຫຼາຍເພິ່ນກໍພຸ້ນມາແຕ່ທາງເຊກອງທຸກຄົນເອີຍ. ເຮືອນຫຼັງນີ້ເພິ່ນກຳລັງສ້າງໃໝ່ບໍ່ເດ້ ຫຼືວ່າມ້າງເຮັດ ໄປເຮັດບ່ອນອື່ນ. ໂອ້ ຜ້າອ້ອມແອ້ມເພິ່ນນີ້ ເຫັນບໍ່? ລູກຕັ່ງລູກອີ່ຫຍັງ ໜ້າຈະສ້າງ ແຕ່ວ່າຍັງບໍ່ທັນສຳເລັດເດ້. ເບື້ອງນີ້ເດ້ ບໍ່ທັນສຳເລັດເນາະ. ເບື້ອງພຸ້ນນີ້ແລ້ວແຫຼະ. ໄມ້ແປ້ນມັນບໍ່ພໍບໍ່ພໍ່ ຫຼືວ່າຈັ່ງໃດແດ່? ພໍຢູ່ ແຕ່ຍັງຄາວຽກ. ໂອ້ ຍັງຄາວຽກ. ຍັງຄາດຳນາ ຄາດຳນາ ຄາເຮັດສວນມັນເນາະ. ເຈົ້າ. ໂອ້ ປະມານຈັກມື້ແຫຼະດຳນາຊິແລ້ວນີ້? ຍັງ ມັນຍັງບໍ່ມີນ້ຳ ຍັງບໍ່ມີນ້ຳ. ໂອ້ ຖ້າຝົນຟ້າອາກາດເນາະ. ຖ້າຝົນຟ້າອາກາດບໍ່ດີ ຖ້າຝົນລົງມາໃຫ້ນ້ຳເຕັມຫັ້ນລະ ກໍໄດ້ດຳແຫຼະບັດນີ້. ໂດຍ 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 ໂດຍ. ແຕ່ກີ້ເພິ່ນເດືອນ 7 ນີ້ມັນແລ້ວແລ້ວ. ອໍ ອັນນີ້ວ່າຝົນຟ້າແບບບໍ່ ໂອ້ ແຕ່ລະເທື່ອນີ້ເດືອນ 7 ນີ້ແລ້ວເນາະ ຢູ່ບ້ານເຮົາ. ແມ່ນ ເດືອນ 7 ເດືອນ 8 ອັນນີ້ກໍຊິເຂົ້າເດືອນ 8 ແລ້ວ. ເຂົ້າເດືອນ 8 ແລ້ວ. ແມ່ນ ປົກກະຕິເດືອນ 8 ນີ້ເຂົ້າພຽງພີ້ເລີຍເນາະ ພຽງຫົວເຂົ່າ ແຕ່ລະທີ່ແຕ່ລະບ່ອນ. ໂອ້ຍ ຊິວ່າໄດ້ແນວໃດທຸກຄົນ ຝົນຟ້າອາກາດບໍ່ອຳນວຍຄວາມສະດວກໃຫ້ເຮົາ. ດິນຟ້າອາກາດບໍ່ອຳນວຍ. ແມ່ນໆ ລູກຫຼານຢູ່ນຳກັນຈັກຄົນ ຄືວ່າເຮືອນຍາວເຮືອນໃຫຍ່? ຜູ້ໜຶ່ງ. ມີແຕ່ຜູ້ດຽວອະ? ດຽວຜູ້ໜຶ່ງລົງໄປຫັ້ນ. ໂອ້ ທາງຫຼັງນີ້. ອໍ ໂດຍ ໂດຍ ໂດຍ. ເອົາ ລູກຫຼານຊິໄດ້ເລາະຫຼິ້ນເຮືອນຊານບ້ານແປນເຮົາກ່ອນເດີພໍ່ເດີ. ເຈົ້າ ເຈົ້າ. ໂດຍ ໂດຍ ຂອບອົກຂອບໃຈ ໂຊກດີມີແຮງ. ເຈົ້າ ເຈົ້າ. ເຈົ້າ. ເອົາ ອັນນີ້ເຮືອນຜູ້ໃດພໍ່ໂຕນີ້? ເຮືອນຄົວ. ໂອ້ ອັນນີ້ຈະເປັນເຮືອນຄົວຂອງໄອ້ພໍ່ເພິ່ນເດ້ ຫຼືວ່າຍາດຕິພີ່ນ້ອງຂອງເພິ່ນນີ້ທຸກຄົນ. ເອົາ ປະມານນີ້ແຫຼະ ເພິ່ນກໍຊິມີຫ້ອງນ້ຳນີ້ໃນການຊົມໃຊ້ເດ້ເນາະ ເພາະວ່າບ້ານເພິ່ນກໍມີນ້ຳເປັນທີ່ລຽບຮ້ອຍເດ້. ນີ້ ຟືນໄຟເພິ່ນເກັບເພິ່ນກອງ. ອ້າວ ນີ້ກໍຈະມີທົ່ງພຽງຫຼາຍ ບ້ານເພິ່ນຮອດພຸ້ນເລີຍ ແລ້ວກະມີໂຮງຮຽນໄປທາງພຸ້ນ. ເທື່ອກ່ອນພຸ້ນເຮົາເຄີຍມາ ເຄີຍຫຼິ້ນບ້ານເພິ່ນ ແຕ່ວ່າເຮົາໄປໂຊນພຸ້ນທຸກຄົນເອີຍ ເຮົາເລາະບໍ່ທົ່ວ ເຮົາເລາະບໍ່ເຖິງເຂດນີ້ໄດ໋ ເຮົາເລາະໄປທາງພຸ້ນ. ຢູ່ນີ້ຄືເດີ່ນໝູ່ບ້ານຂອງເຂົາເຈົ້າ. ໂອ້ ແຕ່ເກົ່າກໍໜ້າຈະເປັນທົ່ງນາເດ້ຢູ່ນີ້ເນາະ. ນີ້ ຕອນນັ້ນນີ້ຈະເປັນທົ່ງນາ. ປັດຈຸບັນນີ້ບໍ່ມີນ້ຳເດ້ ນ້ຳຂາດຫຼາຍທີ່ຫຼາຍບ່ອນ. ໂອ້ ລ້ຽງເປັດລ້ຽງໄກ່ເນາະ ແລ້ວກໍຊິມີງົວ ນີ້ ມີໝູ ໝູລາດ. ອັນນີ້ຄືຊົນນະບົດເມືອງຕາໂອ້ຍ. ໂອ້ ເພິ່ນເກັບເພິ່ນໄວ້ທຸກຄົນເອີຍ. ອັນນີ້ຄືກອງ ເວລາເຂົາເຈົ້າເຮັດບຸນໃດ ຫຼືວ່າມີຄົນເສຍຊີວິດ ເຂົາເຈົ້າຈະເອົາກອງໂຕນີ້ ຖ້າຈະເປັນຄົນເສຍຊີວິດໃດເນາະ ເພິ່ນເອົາກອງໂຕນີ້ລະຕີອ້ອມວົງບ່ອນໂລງສົບຄົນເສຍ ເພື່ອຈະສົ່ງດວງວິນຍານຂອງຜູ້ທີ່ລ່ວງລັບໄປແລ້ວ. ແຕ່ວ່າກອງໂຕນີ້ເພິ່ນເອົາໄວ້ ເພິ່ນບໍ່ໄດ້ເກັບໄວ້ຢູ່ເທິງ ຕາມຮີດບ້ານໃຜບ້ານມັນເນາະ. ບາງໝູ່ບ້ານເພິ່ນຈະເກັບໄວ້ຢູ່ທາງເທິງພຸ້ນເນາະ ເກັບຮັກສາໄວ້ ແລະ ບາງໝູ່ບ້ານເພິ່ນຈະເກັບໄວ້ແບບນີ້. ອໍ ເຮົາເບິ່ງນີ້ ເຮົາເບິ່ງໄດ້ ແຕ່ວ່າເຮົາບໍ່ສາມາດທີ່ຈະໄປແຕະຕ້ອງ ເຮົາໄປຈັບກອງເພິ່ນໄດ້ເນາະ. ຈະເປັນໜັງນີ້ ຈະເປັນໜັງງົວໝົດເລີຍ ຫຼືວ່າໜັງຄວາຍບໍ? ໜ້າຈະເປັນໜັງງົວ. ໂອ້ ບໍ່ແມ່ນເຄືອອີ່ຫຍັງໃດຕ່າງໆ ທຸກຄົນ. ໂຕນີ້ຈະເປັນໜັງງົວເບິດ ທຸກຄົນເຄີຍເຫັນລະ ຈະເປັນຄລິບລ້າງຜີປ່າຊ້າບໍ ຄລິບທາງທີມງານເຮົາໄປ ເຮົາເຮັດໃດ ເຮົາຖ່າຍທອດວິຖີຊີວິດນີ້ແຫຼະ. ໂອ້ ກອງເພິ່ນນີ້ເຮັດຄັກເດ້ ກໍຊິມີໄມ້ເປັນທ່ອນເລີຍ ແລ້ວກໍທຸກຢ່າງນີ້ເພິ່ນມັດດ້ວຍໜັງເລີຍເດ້. ແຕ່ຕ່າງແຕ່ວ່າໂຕນີ້ແຫຼະຊິເປັນເຊືອກ ຫຼືວ່າຈະເປັນນີ້ແຫຼະ ເຄືອບໍ ຈັ່ງຊີ້ນະ. ອັນນີ້ກໍຫວາຍເດ້ ແຕ່ວ່າຄືໂຕນີ້ທຸກຢ່າງຈະເປັນໜັງງົວໝົດເລີຍ. ທຸ່ມດີເດ້ກອງເພິ່ນ. ເອົາ ເພິ່ນເກັບກອງໄວ້ຢູ່ນີ້. ອັນນີ້ກໍຄືກອງແບບຊົນເຜົ່ານະ ເວລາເຮົາຕີ ເວລາເຮົາຫຼິ້ນ ຍາມເຮັດຮີດຕາມປະເພນີບ້ານເຮົາ. ນີ້ທາງຄອບຄົວຂອງເພິ່ນເດ້ ເພິ່ນຈະເກັບກອງໄວ້ຢູ່ນີ້. ບ້ານເພິ່ນນີ້ມັກຄວາມສະອາດຢູ່ກອງຕາລ່າງເຮືອນນີ້ ໂອ້ຍ ສຸດຍອດເລີຍ. ນີ້ ຟືນໄຟເພິ່ນເກັບ ດົ້ນຟືນເພິ່ນເຕັມໆ. ເອົາ ໃນມື້ນີ້ເຮົາກໍໄດ້ມາຫຼິ້ນ ມາຖ່າຍທອດຊົນນະບົດເມືອງຕາໂອ້ຍຄືເກົ່າທຸກຄົນເອີຍ. ພໍດີທີມງານເຮົາອອກຈາກບ້ານເຂົາເຈົ້າ ໂອ້ຍ ໄປຂ້າງໜ້າ. ທາງນີ້ກໍທາງອອກທາງດຳຍາວໄປພຸ້ນເລີຍ. ສະມາຊິກບ້ານເພິ່ນກໍຫຼາຍຢູ່ເດ້ ເນື່ອງຈາກວ່າມັນຫຼາຍຄອບຄົວ ປະມານ 100 ປາຍຄອບຄົວທຸກຄົນ. ແລ້ວກໍບ້ານຕາຮວກນີ້ຈະເປັນສາມກຸ່ມເດ້ ກຸ່ມຕາຮວກໜຶ່ງ ຕາຮວກສອງ ຕາຮວກສາມ ແລະ ອັນນີ້ຄືຕາຮວກໃຫຍ່ນະ ຫຼືວ່າຕາຮວກເໜືອ ຕາຮວກໃຕ້ ຕາຮວກກາງ ແມ່ນຊີ້ນະ. ແຕ່ວ່າຕາຮວກໂຕນີ້ເປັນໝູ່ບ້ານຕາຮວກທີ່ໃຫຍ່ໆ ຫຼາຍຄອບຄົວ. ນີ້ຊາວບ້ານເພິ່ນກຳລັງເກັບກູ້ເຂົ້າທີ່ເພິ່ນຕາກນະ. ໂອ້ ຝົນຕົກເລີຍເນາະ. ດຽວເກັບບໍ່ທັນ ກູ້ບໍ່ທັນ ຈັກໜ້ອຍຖືກຝົນກ່ອນ. ມາ ເບີຍ ຊ່ວຍອ້າຍ ເບີຍ. ເຮົາຢ້ານວ່າຜິດ ເຮົາຊິຊ່ວຍເພິ່ນທຸກຄົນນະ. ນີ້ ແປງ ອາ ຢ່າໜ້ອຍ ແປງ ເຫາະຢູ່ແຫຼະ. ພໍດີເຮົາຖາມວ່າແຫ້ງບໍ່ ໂຕນີ້ເພິ່ນວ່າຍັງເນາະ ຍັງບໍ່ທັນໄດ້ແຫ້ງ ແຕ່ວ່າເພິ່ນກໍຊິເກັບກູ້ໄປກ່ອນ ຈັກໜ້ອຍຝົນຕົກເດ້. ອຸ້ຍ ຊ່ວຍເພິ່ນກ່ອນ. ອາ ຢ້ຽມ. ເພິ່ນເອົາໄປສີໄດ້ທຸກຄົນເນາະ ເພິ່ນວ່າມີໂຮງສີແລ້ວ. ເວຍເລີຍບໍ່ນັ່ງໄອ້ກລອກ ເພິ່ນບໍ່ໄດ້ຕຳແລ້ວ ແຕ່ເພິ່ນສີເອົາ. ນີ້ ເອົາ ຮຽບຮ້ອຍ. ໂຕມາແຕ່ຫຍັງກະຈັກ ກະຈັກເຕີບ່າວ ເພິ່ນກໍຊິເກັບໃສ່ກະສອບເລີຍ. ຟັດໄວ້ກ່ອນເນາະ ຟັດກ່ອນ. ນີ້ ຫຼັງຈາກເພິ່ນຟັດເປັນທີ່ຮຽບຮ້ອຍ ຖ້າມັນແຫ້ງດີ ເພິ່ນກໍຊິເອົາໄປສີ. ເອົາເສື້ອແດບ ເອົາເສື້ອທີ່ໃສ່ເນາະ ແດບ ຈະເປັນເຂົ້າໜຽວ. ເອົາ ຕົ້ມມາແມ່ນຈິ. ເດີ. ເອົາ ນີ້ ມາຊ່ວຍເພິ່ນເລັກນ້ອຍເນາະ ໄປຊ່ວຍປະຊາຊົນໜ້ອຍດຽວນີ້. ນີ້ ໂອ້ຍ ເດັກນ້ອຍນີ້ ໃຫ້ກຳລັງໃຈເດັກນ້ອຍກໍເບິ່ງໜ້າຫຼ້າເນາະ ເດັກນ້ອຍບໍ່ຊ່ວຍກັບເຈົ້າເລີຍ. ຢອກໆ ຫຼ້າຢອກ. ໂອ້ ທາງນີ້ກໍຈະເປັນຕໍ່ໄມ້ຕົ້ນຂີ້ເຫຼັກທຸກຄົນເນາະ ເພາະວ່າເພິ່ນມາຕັ້ງບ້ານຢູ່ນີ້ ແລ້ວກໍຢ້ານວ່າງ່າມັນຊິຫັກ ມັນຊິຖືກເຮືອນເພິ່ນ ຫຼືວ່າເຂົາເຈົ້າມາປູກ ມາເຮັດຕັ້ງເສົາໄຟຟ້າທຸກຄົນເອີຍນີ້ເນາະ. ເສົາໄຟຟ້າຢູ່ນີ້ດຶງເຮືອນເພິ່ນ ເຮືອນຜູ້ນີ້ ເຮືອນຜູ້ນັ້ນ ເພາະສະນັ້ນເພິ່ນກໍຊິຕັດອອກຕົ້ນໄມ້ໃຫຍ່ນີ້. ປົກກະຕິບ້ານເພິ່ນກະມີຢູ່ຕົ້ນໄມ້ ຕົ້ນບົກບໍ ຕົ້ນອີ່ຫຍັງຕ່າງໆ ເພິ່ນເກັບ ນີ້ເພິ່ນຈົ່ງໄວ້ຢູ່ອ້ອມຮອບບ້ານເພິ່ນນີ້ເຕັມ ແຕ່ກໍເລີຍບໍ່ອຳນວຍຄວາມສະດວກບ່ອນນີ້ ໜຶ່ງໃກ້ບ້ານ ສອງກໍມີໄຟຟ້າເດ້ ເພິ່ນກໍເລີຍໄດ້ຕັດ. ແຕ່ຕົ້ນໄມ້ໃຫຍ່ໃດ໋. ໄດ້ຫຍັງແລ້ວນີ້? ໝາກລິ້ນໄມ້. ໂອ້ ອາຫານຊາວບ້ານເພິ່ນໄດ້ໝາກລິ້ນໄມ້. ມາແຕ່ໃສຄືວ່າໄດ້ໝາກລິ້ນໄມ້? ມາແຕ່ສວນບໍ? ໂອ້ ເກັບເອົາຢູ່ນີ້. ໂອ້ ໄດ້ອາຫານແນວແຊບເລີຍເນາະ ບັດນີ້ເນາະ. ໂອ້ຍ ນີ້ເພິ່ນເກັບເອົາຢູ່ຕໍ່ໜ້າບ້ານເພິ່ນເລີຍນະ. ນີ້ ຢູ່ນີ້ທຸກຄົນເອີຍ. ອ້າວ ສະບາຍດີພໍ່ ສະບາຍດີຈ້າ ສະບາຍດີ. ໂອ້ຍ ນີ້ ຂ້າງນີ້ລະເຮັດຫຍັງຢູ່ຂ້າງນີ້? ເຮັດຫຍັງ? ເອົາມາຕາ ເອົາມາຕາ ຕາໄວ. ໂອ້ ເຂົາຖາມວ່າເຮັດຫຍັງແມ່ ເຮັດຫຍັງແມ່? ຕາໄວ ແປວ່າເຮັດອາຫານຢູ່ຄົວກິນນີ້ແຫຼະ. ເອົາ ເອົາອຶມ ນີ້ ອຶບ ເອົາອຶມ. ໂອ້ ຕົ້ມໝາກສາລີ. ໂອ້ ພໍດີໝົກໝາກສາລີ ຫຼືວ່າຈີ່ໝາກສາລີເອົາທາງນີ້. ປ້າ ອ້າວ ນີ້ໄດ້ໝາກຖົ່ວ. ເອີຍ ຄັກເອີຍ ອາຫານນີ້ເນາະ. ຢ້ຽມຢູ່ເລີຍມັນເນາະ. ນີ້ເພິ່ນໄດ້ແນວແຕ່ຂອງປ່າຂອງແຊບແລ້ວ. ນີ້ແຫຼະ ເຮົາຢູ່ເຂດຊົນນະບົດ ຢູ່ເຂດບ້ານເຮົາ ບ້ານເຮົາກໍສ່ຳກັບບ້ານເຮົານີ້ທຸກຄົນ. ອາຫານເລື່ອງທຳມະຊາດເຮົາບໍ່ຫາຊື້ ບາງສິ່ງບາງຢ່າງນີ້ເຮົາຫາເກັບເອງ. ນີ້ບໍ່ວ່າຈະເປັນເຂົ້າໂພດ ຫຼືວ່າເປັນສາລີ ອັນນີ້ກໍເກັບຮ້ອຍ ໄດ້ຮ້ອຍ. ກລໍແຕ່ມື້ນີ້ແປະເນາະ. ໂອ້ ເພິ່ນໄດ້ຮ້ອຍມາແຕ່ພຸ້ນ ມາແຕ່ຄອງພຸ້ນແຫຼະ ມາແຕ່ໜອງນະ. ເອົາ ເອົາ ເຊີນຕາມສະບາຍເດີ ຈົນກີຕະຈ່າຍ. ໂອ້ ເພິ່ນກຳລັງເຮັດຢູ່ຄົວກິນຢູ່ຕອນນີ້ນະ. ແຕ່ມາຢ່າໂຈໂຈແປດໜ້າ ໄຕ້ໂຈວາຍ. ພໍດີຊາວບ້ານເພິ່ນ ຄອບຄົວເພິ່ນມາແຕ່ເສຍຫຍ້າ ເສຍຫຍ້າ ໄວ້ສັກເມີ ສັກກະລ່ອງ ສັກປົງ ສັກປະໄດ. ໂອ້ ເພິ່ນມາແຕ່ເສຍຫຍ້າໄຮ່ພຸ້ນແຫຼະເນາະ. ເອົາຕາມສະບາຍເດີ. ພໍດີເຮົາໄດ້ຂຶ້ນມາເບິ່ງມາສຳຜັດອາຫານເພິ່ນກ່ອນນີ້. ເອົາ ນີ້ ມື້ເນີຍ ອັນດອຍ ອັນດຽວກັນບໍ່? ໂອ້ ຄອບຄົວດຽວກັນ. ຟືນເພິ່ນພໍດີເອົາມາແຕ່ໄຮ່ພຸ້ນແຫຼະເນາະ ເສຍຫຍ້າແລ້ວ ພໍດີເພິ່ນກໍເກັບຟືນ ເກັບລົວ ເກັບດົນອີ່ຫຍັງຕ່າງໆ ເຕັມເລີຍທຸກຄົນເອີຍ. ນີ້ ໃຊ້ໄດ້ຫຼາຍມື້ ໃຊ້ໄດ້ຫຼາຍເດືອນຫຼາຍອາທິດພຸ້ນແຫຼະນີ້ເນາະ. ດົນຟືນເພິ່ນນີ້ເກັບ ປູ້ ເນື່ອງຈາກຕອນນີ້ຝົນຟ້າອາກາດບໍ່ອຳນວຍຄວາມສະດວກ ຝົນຕົກຕະຫຼອດ ເພິ່ນກໍເລີຍສະສົມເກັບໄວ້ ນີ້ ຢູ່ກອງຕະລ່າງເພິ່ນອີກນີ້. ນີ້ແຫຼະຈຸດດີທີ່ເຮົາມີລົດໄຖຊິງນະທຸກຄົນເອີຍ. ເຂດຊົນນະບົດບ້ານເຮົາພໍໄດ້ຕາງຟືນຕາງໄຟເນາະ ເອົາບັນທຸກເຄື່ອງໜັກຈັ່ງຊີ້ນະ. ເອົາຊົມເຊີຍຄອບຄົວເພິ່ນທີ່ມີລົດໄຖຊິງແບບນີ້ເຕັມເລີຍນີ້. ພໍດີໝົດ ເພິ່ນເອົາລົງ ເພິ່ນກອງປະຢູ່ນີ້ກໍເຕັມເລີຍນະ. ໂອ້ ນີ້ນ້ອງສາວ ໄປໃສນ້ອງສາວ? ໂອ້ຍ ເຂດຊົນນະບົດ ບາງຄົນບໍ່ເຄີຍເຫັນໜ້າເຫັນຕາເຮົາ ເຂົາເຈົ້າກໍຊິອາຍ ເຂົາເຈົ້າກໍຊິຢ້ານໄດ໋. ພໍດີທາງພຸ້ນກໍຄືຄວາມເວົ້າແຫຼະ ຝົນຟ້າອາກາດກໍກຽມຕົກໄດ໋ບັດນີ້. ເອົາ ໂອ້ ແຜ່ນແສງໂຊລາເຊວບັກໃຫຍ່ເລີຍ. ຢ້ານວ່າແຕ່ເກົ່ານີ້ບ້ານເພິ່ນນີ້ບໍ່ທັນໄດ້ມີໄຟຟ້າ ເພິ່ນກໍເລີຍໃຊ້ແຜ່ນແສງໂຊລາເຊວແບບໃຫຍ່ໆເດ້ ສາມາດສາກໂທລະສັບ ສາມາດໂປ້ມນ້ຳອີ່ຫຍັງນີ້. ເຫັນບໍ່ ນ້ຳເປັນແທ່ງເລີຍນີ້. ເພິ່ນກໍຊິໃຊ້ນີ້ແຫຼະ ໄຟຟ້າແບບພະລັງແສງເລີຍ. ແຕ່ປັດຈຸບັນນີ້ເພິ່ນມີໄຟຟ້າເປັນທີ່ຮຽບຮ້ອຍ ບ້ານເພິ່ນໄດ໋ ມີນ້ຳໃສ ໄຟສະຫວ່າງ. ທຸກຄອບຄົວເພິ່ນກະມີລົດຢູ່ກອງຕາລາງເຮືອນນະ ຈະເປັນລົດໄຖ ຫຼືວ່າລົດຊິງນັ້ນເອງ. ສະບາຍດີເຈົ້າ ສະບາຍດີ. ນີ້ ວິຖີຊີວິດຊາວບ້ານ. ໂອ້ ເມື່ອວານອອກມາຊິມາທັກທາຍບໍ່ໄດ້. ໂອ້ ແມງນີ້ເພິ່ນປູກທຸກຄົນເນາະ. ພໍ່ຄ້າຫວຽດເຫັນນີ້ງາມໆແບບນີ້ຢາກໄດ້ແຫຼະບາດນີ້ເນາະ ຢາກຊື້ແຫຼະບາດນີ້ເນາະ. ພໍ່ຄ້າຫວຽດນີ້ງາມເດ້ ແພງເດ້ ເຂົາເຈົ້າຖ້າຊື້ໂຕນີ້ນະ ມັນແບບເກຣດເອເລີຍນະ ຍາວໆທຸກຄົນ. ສົງໄສວ່າພໍ່ຄ້າຫວຽດຍັງບໍ່ທັນໄດ້ເຫັນ. ບ້ານເພິ່ນກະມີຫຼາຍກຸ່ມຫຼາຍໂຊນຫຼາຍຈຸເດ້ ໄປຍາວໄປທາງພຸ້ນອີກນະ. ເມື່ອກີ້ນີ້ເຮົາເລາະໄປແຕ່ພຸ້ນມາເລີຍເນາະ. ເຮົາເລາະແຕ່ພຸ້ນມາພີ້. ເຮືອນກວ້າງເດ້ ເຮືອນສູງໆ. ນີ້ ມີຈານດາວທຽມ. ເວລາປະມານ 8 ໂມງຕອນແລງ ເພິ່ນກໍຊິເບິ່ງທີວີ ເບິ່ງໂທລະທັດ. ທາງທີມງານເຮົາ ເລາະເຂດຊົນນະບົດ ທີມງານເຮົາບາງສອງ ເພິ່ນກໍຊິໄດ້ເຫັນໄດ້ບາດນີ້ ອອກຂ່າວທາງໂທລະທັດ ທາງໂທລະພາບ. ອີຫຍັງແຫຼະ ອັກໆໆຢູ່ຂ້າງໃນ. ສະບາຍດີ ສະບາຍດີອ້າຍ ສະບາຍດີ. ໂອ້ຍ ເດັກນ້ອຍຢ້ານ ເອົາ ເອົາ ເອົາ. ພໍດີຖືກຍາມທີ່ວ່າຊາວບ້ານມາແຕ່ໄຮ່ມາແຕ່ສວນນີ້ທຸກຄົນນະ ຂະເຈົ້າກະກຳລັງກິນເຂົ້າແດ່ ກຳລັງເຮັດຢູ່ຄົວກິນ. ບາງຄົນກະຫອບຟືນຫອບໄຟ ຫອບລົວຫອບດົນອີ່ຫຍັງຕ່າງໆ ມາເຮືອນຊານບ້ານຊ່ອງ ມາກອງປະຢູ່ກອງຕາລາງ. ອ້າວ ບາດນີ້ ຈັ່ງແມ່ນຄັກເນາະ ມາເລາະບ້ານເພິ່ນອີກ. ນີ້ ເປັນກັນເອງເລີຍໄດ໋. ແກງຍາວອີກໄປເລີຍເນາະ. ເຮືອນຊານບ້ານແປນກະປ່ຽນໄປຕາມຍຸກຕາມສະໄໝເນາະ. ທາງນີ້ເຕັມແຕ່ເດັກນ້ອຍເລີຍ. ອໍ ເດັກນ້ອຍເຮົາບໍ່ສາມາດເຂົ້າໄປໃກ້ໄດ້ເດ້. ເອົາທຸກຄົນ ສຳລັບໃນຄລິບນີ້ ເຮົາໄດ້ມາຫຼິ້ນມາທ່ຽວວິຖີຊີວິດຊົນນະບົດໃນເມືອງຕາໂອ້ຍ ແຂວງສາລະວັນໄດ້ ກະຂໍສິ້ນສຸດພຽງເທົ່ານີ້ທຸກຄົນ. ກະບໍ່ໄດ້ມີອີ່ຫຍັງໄດ້ຝາກໃຫ້ຕ້ອນໃຫ້ທຸກຄົນໄດ້ຮັບໄດ້ຊົມ ຄວາມເປັນດັ້ງເດີມຊົນນະບົດລາວເຮົາ ຄວາມເປັນເອກະລັກຂອງຊົນເຜົ່າຕາໂອ້ຍ ໃນເຂດບ້ານເຕົ້າຮວກ ເຂດບ້ານໂຈະ ບ້ານໄຕ້ ຫຍັງທາງນີ້ແຫຼະ ເຮົາໄປທຸກຄົນ. ກະມີຫຼາຍຄອບຫຼາຍຄົວ ປະມານ 100 ກວ່າຄອບຄົວໄດ໋. ເຮືອນຊານບ້ານແປນກະຍັງແບບດັ້ງເດີມ ວິທີການໃຊ້ຊີວິດ ແລະກະບ້ານເພິ່ນກະຊິມີໄຟຟ້າໄດ໋ເນາະ ນ້ຳໄຫຼໄຟສະຫວ່າງ ແລະກະບໍ່ໄດ້ຕຳເຂົ້າຄືສະໄໝດັ້ງເດີມໄດ໋. ຊິມີໂຮງສີທຸກຄອບຄົວເຮືອນເລີຍນີ້ ໂຮງສີແບບສຽບໄຟຟ້າເອົາໄດ້ ແລ້ວກະລ້ຽງເປັດ ລ້ຽງໄກ່ ລ້ຽງໝູ ແລ້ວກະທັງໝົດໃນໝູ່ບ້ານເພິ່ນນີ້ກະນັບຖືຜີບັນພະບຸລຸດຕັ້ງແຕ່ຍ່າຍໍພໍ່ແມ່ແຕ່ກີ້ທຸກກີ້ທຸກຄົນເລີຍ. ເອົາ ສຳລັບຄລິບນີ້ເຮົາກໍໄດ້ຝາກໄດ້ຕ້ອນໃຫ້ທຸກຄົນໄດ້ຮັບໄດ້ຊົມ ມາຫຼິ້ນມາທ່ຽວນຳກັນໃນໝູ່ບ້ານເພິ່ນ ມາຖ່າຍທອດວິຖີຊີວິດ ກະສິ້ນສຸດພຽງເທົ່ານີ້ທຸກຄົນເອີຍ. ກໍຝາກຕິດຕາມຊ່ອງຄົມເຜົ່າກະໂດ ໃນຄລິບວິດີໂອຖັດໄປ ເຮົາຍັງມີໝູ່ບ້ານເຮົາຈະໄປ. ສຳລັບໃນມື້ນີ້ ຝາກຕ້ອນໃຫ້ທຸກຄົນໄດ້ຮັບໄດ້ຊົມສຳລັບມື້ອື່ນໄດ໋. ແລ້ວກໍຝາກໃຫ້ທຸກຄົນຕິດຕາມຊ່ອງທີມງານເຮົາໄປນຳກັນເລີຍທຸກຄົນ. ສຳລັບຄລິບນີ້ກາບວ່າສະບາຍດີທຸກຄົນ.